ສະບາຍດີທ່ານຜູ້ຊົມ, ມື້ນີ້ເປັນເສົາຂອງວັນທີ 28 ເດືອນ 5 2024. ສຳລັບເສົາມື້ນີ້ກໍຈະມີຝົນພອຍເລັກນ້ອຍ. ມື້ນີ້ພວກເຮົານັດກັບໝໍຈອງຄິວຈະໄປເຊັກສຸຂະພາບທັງໝົດຢູ່ສູນການຄ້າລາວເອເຕັກ ນະຄອນຫຼວງວຽງຈັນ. ປັດຈຸບັນນີ້ກໍຍັງນັ່ງລໍຖ້າລົດແທັກຊີຂອງວິນຟາດ, ກໍພໍດີລົດແທັກຊີມາ, ຂ້າພະເຈົ້າກໍອອກໄປໄຂປະຕູຮົ້ວເພື່ອໃຫ້ລົດຖອຍເຂົ້າມາ. ຝົນກໍຕົກເລີຍທ່ານຜູ້ຊົມ. ເພາະວ່າການກວດສຸຂະພາບນີ້ເຂົາເຈົ້າມີໂປທ່ານຜູ້ຊົມ ຄົນລະ 600,000 ກີບ. ໃນຫັ້ນມີຫຼາຍລາຍການກວດ ແລະ ເອີ້ນວ່າກວດທັງໝົດຫັ້ນແຫຼະ. ສະນັ້ນພວກເຮົາກໍຈະໄປເຊັກຄືຮ່າງກາຍມັນເປັນຈັ່ງໃດຮອດປັດຈຸບັນນີ້. ຂ້າພະເຈົ້າໄດ້ຈອງຄິວແຕ່ຄືນນີ້ ເພິ່ນກໍນັດວ່າບໍ່ໃຫ້ກິນເຂົ້າເຊົ້າ ໃຫ້ໄປກ່ອນ ຫາກໝາຍວ່າໄປຮອດພຸ້ນ 7 ໂມງທ່ານຜູ້ຊົມ. ສະນັ້ນພວກເຮົາຕ້ອງໄດ້ອອກເດີນທາງກ່ອນ 7 ໂມງ ເພາະວ່າໄລຍະທາງກໍໄກເຕີບ. ສະນັ້ນກໍຕ້ອງອອກແຕ່ເຊົ້າເພື່ອຫຼີກລ່ຽງບັນຫາລົດຕິດນັ້ນແຫຼະ. ນີ້ພວກເຮົາແມ່ລູກກໍຂຶ້ນມານະຄອນຫຼວງວຽງຈັນ ກໍຈະໄດ້ 1 ເດືອນເຕັມແລ້ວທ່ານຜູ້ຊົມ. ໄລຍະນີ້ກໍທັງໄປຢອດຕາແດ່. ເມື່ອເຫັນໂປຣໂມຊັນແນວນັ້ນ ພວກເຮົາກໍຍາດເວລາໄປກວດສຸຂະພາບທັງໝົດເພື່ອເຊັກຄືນ ຢ້ານມັນພົວພັນກ່ຽວກັບບັນຫາຕາ. ໄລຍະທາງແຕ່ເຮືອນນ້ອງຊາຍໄປຫາສູນການຄ້າເອເຕັກ ກໍປະມານຢູ່ 13-14 ກິໂລນີ້ລະທ່ານຜູ້ຊົມ ຄ່າວໆນີ້. ຂ້າພະເຈົ້າກໍຈຳບໍ່ຢາກແມ່ນປານໃດ. ພາຍຫຼັງເອົາພໍ່ແມ່ຂຶ້ນລົດແລ້ວ ພວກເຮົາກໍເລີ່ມອອກເດີນທາງມຸ່ງໜ້າໄປສູ່ສູນການຄ້າເອເຕັກ. ຕະຫຼອດຊ່ວງການເດີນທາງ ຝົນກໍຕົກເລີຍຢູ່ແບບນີ້ລະທ່ານຜູ້ຊົມ ພອຍເລີຍ ຈົນພຸ້ນແຫຼະ ຈົນຮອດສູນການຄ້າເອເຕັກກໍຍັງສືບຕໍ່ເລີຍ ຝົນລິນເລີຍຄືແນວນີ້. ຝົນຕົກຄືແນວນີ້ ຂໍໃຫ້ທຸກທ່ານລະມັດລະວັງຫັ້ນແຫຼະ ການນຳໃຊ້ພາຫະນະ ການເດີນທາງສັນຈອນຫຍັງຕ່າງໆ ກໍໃຫ້ລະມັດລະວັງອຸບັດຕິເຫດນັ້ນແຫຼະທ່ານຜູ້ຊົມເອີຍ. ບໍ່ໄດ້ສ້າງຄອບຄົວຊ້ຳ ອາຍຸ 38 ປີ. ໃຊ້ເວລາບໍ່ພໍເທົ່າໃດ ການເດີນທາງຂອງພວກເຮົາກໍໃກ້ຈະຮອດສູນການຄ້າລາວເອເຕັກແລ້ວທ່ານຜູ້ຊົມ. ເນື່ອງຈາກພວກເຮົາມາແຕ່ເຊົ້າແດ່ທ່ານຜູ້ຊົມ ການສັນຈອນກັບລົດກໍບໍ່ຢາກຕິດປານໃດ. ຊັ້ນໄລຍະຊ່ວງໄປລາໄປການນີ້ ກໍການສັນຈອນຈະແອອັດກວ່ານີ້ທ່ານຜູ້ຊົມ. ໃກ້ຈະຮອດແລ້ວ ຂ້າພະເຈົ້າກໍໄດ້ໂທເຊັກກັບແອດມິນຜູ້ຕອບແຊັດໃນການນັດຂຶ້ນມາກວດ ເພິ່ນຈະບໍລິການລົງມາຮັບ. ຫຼັງຈາກເພິ່ນມາຮັບ ເຮົາກໍເລີ່ມຂຶ້ນລິບໄປຊັ້ນທີ 6 ພຸ້ນແຫຼະທ່ານຜູ້ຊົມເອີຍ ເພື່ອໄປຫ້ອງກວດພະຍາດຂອງເພິ່ນ. ການບໍລິການຂອງລາວກໍດີເດ້ທ່ານຜູ້ຊົມເອີຍ ມາຮັບແຕ່ຊັ້ນທີ 1 ຈົນຮອດຊັ້ນທີ 6 ແລ້ວຈາກນັ້ນກໍພາໄປຫັ້ນໄປນີ້ ຫາຢາກເຂົ້າຫ້ອງນ້ຳຫ້ອງໃນຫຍັງຕ່າງໆ ເພິ່ນກໍເປັນຜູ້ອຳນວຍຄວາມສະດວກຫັ້ນແຫຼະ. ເຮົາກໍມາແຕ່ຕ່າງແຂວງແດ່ ເພິ່ນກໍຢາກອຳນວຍຄວາມສະດວກເຕັມທີ່. ອັນນີ້ກໍເປັນຄອດບໍລິການທີ່ດີທີ່ສຸດຂອງເພິ່ນເນາະທ່ານຜູ້ຊົມ. ທີ່ທ່ານຜູ້ຊົມກຳລັງເຫັນຢູ່ນີ້ແມ່ນຊັ້ນທີ 6 ຂອງສູນການຄ້າລາວເອເຕັກທ່ານຜູ້ຊົມ. ກໍເປັນເພິ່ນຈະນຳພາໄປຫ້ອງກວດພະຍາດເພິ່ນຫັ້ນແຫຼະ ກໍຍ່າງໄປ. ຫຼັງຈາກນັ້ນພວກເຮົາກໍມານັ່ງລໍຖ້າທ່ານໝໍມາ ເພາະວ່າພວກເຮົາມາກ່ອນ 7 ໂມງ ແລະກໍທ່ານໝໍເພິ່ນເຂົ້າວຽກ ກໍບໍ່ທັນເຂົ້າມາ ພວກເຮົາກໍໄດ້ນັ່ງລໍຖ້າເພິ່ນ. ພາຍຫຼັງລົງທະບຽນແລ້ວ ກວດແລ້ວ ເຈາະເລືອດແລ້ວ ກໍເພິ່ນກໍໃຫ້ລໍຖ້າອີກທ່ານຜູ້ຊົມ. ລະຫວ່າງລໍຖ້າ ຂ້າພະເຈົ້າກໍຈະລົງໄປຫາຊອກຂອງກິນກ່ອນປັ້ນເຊົ້າ ເພາະວ່າມາແຕ່ເຊົ້າທ່ານຜູ້ຊົມ ກໍເຫັນແຕ່ຂະໜົມນີ້ແຫຼະ ກໍເລີຍຊື້ຂະໜົມມາໃຫ້ຕາແມ່ກິນຢູ່ຊັ້ນທີ 6. ລະຫວ່າງກິນຂະໜົມ ແພດກໍແນະນຳໃຫ້ລໍຖ້າອີກ ເພາະຈະໄດ້ກວດແບບບໍ່ໄດ້ເຈາະເລືອດຫັ້ນນະທ່ານຜູ້ຊົມ. ເພິ່ນວ່າກວດແບບໃໝ່. ຫຼັງຈາກກວດແລ້ວ ພວກເຮົາກໍມາລໍຖ້າເອົາຜົນກວດ. ໄດ້ຜົນກວດແລ້ວ ພວກເຮົາກໍມາລໍຖ້າແທັກຊີ ກຽມຈະໄປກວດຕາ ຫຼືວ່າໄປລ້າງຕາອີກ. ຈາກນັ້ນກໍສືບຕໍ່ໄປທີ່ໂຮງໝໍປົວຕາ ຫຼືວ່າຄລີນິກປົວຕາອີກ ເພື່ອຈະໄປລ້າງໄຂມັນຕາ ຫຼືວ່າລ້າງຕາທາງແມ່. ທ່ານໝໍກໍຈະເຊັກຄືນວ່າຕາປັດຈຸບັນນີ້ເຫັນສ່ຳໃດ ພາຍຫຼັງກວດແລ້ວເທື່ອໜຶ່ງ ເພິ່ນມາກໍເຊັກຕື່ມວ່າອາການດີຂຶ້ນສ່ຳໃດ ເພິ່ນກໍວ່າອາການຄ່ອຍໆດີຂຶ້ນ. ພາຍຫຼັງສຳເລັດກວດແລ້ວ ພວກເຮົາກໍກັບຄືນມາເຮືອນ.